ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພຸດທະສາສະໜາ ແລະ ຮ່ວມສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, ເວລາ 14 ໂມງ 56 ນາທີ ຫາເວລາ 15 ໂມງ 10 ນາທີ, ເວລາ 20 ໂມງ 45 ນາທີ ຫາເວລາ 21 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3. ທ່ຽວເດັ່ນທຳໃນມື້ນີ້ ທີມງານລາຍການເມດຕາທຳ ຂໍນຳພາທ່ານຜູ້ຊົມໄປຮ່ວມທຳບຸນພະເວດສັນດອນຊາດົກ, ບຸນສະຫຼອງກຸຕິເນກຂຳມະປາລະມີ, ກຸຕິປະຕິບັດທຳ, ຈຳສິນພາວະນາ ແລະ ຍົກຍອດຊໍ່ຟ້າຈຳນວນເຈັດຍອດ ຂຶ້ນເທິງເສດຕະສັດ. ງານບຸນດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນມື້ຂຶ້ນ 9 ຫາ 11 ຄ່ຳ ເດືອນ 4 ພ.ສ. 2567 ກົງກັບວັນທີ 7 ຫາທີ 9 ມີນາ ປີ 2025 ທີ່ວັດປ່າອະຣັນວິຈິດທຳມາລາມ ບ້ານນາທົ່ມ ເມືອງໄຊທານີ ນະຄອນຫຼວງວຽງຈັນ. ໂດຍໄດ້ຮັບຄວາມເມດຕາເປັນປະທານພິທີ ພະອາຈານໃຫຍ່ ມະຫາເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ພ້ອມດ້ວຍພະເຖລານຸເຖລະ ຈາກຄະນະກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ອພສ, ທີ່ປຶກສາ ແລະ ຄະນະ ອພສ ເມືອງໄຊທານີ. ຝ່າຍຄາລະວາດເປັນປະທານ ໂດຍທ່ານຍາປ້າ ສີຈັນ ວິພາວັນ ຄອບຄົວອະດີດການນຳພັກລັດຂັ້ນສູງ, ທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງ, ເຈົ້າເມືອງເມືອງໄຊທານີ, ພ້ອມດ້ວຍການນຳພັກລັດຂັ້ນເມືອງ, ຂັ້ນບ້ານນາທົ່ມ ແລະ ຊາວພຸດທະສາສະນິກະຊົນພາຍໃນບ້ານ, ບ້ານໃກ້ຄຽງ, ຕ່າງແຂວງ ແລະ ຕ່າງປະເທດ ເຂົ້າຮ່ວມເປັນພະລັງສັດທາບຸນຢ່າງຫຼວງຫຼາຍ. ໃນພິທີອັນເປັນສິລິມົງຄຸນນີ້ ເປັນກຽດຂຶ້ນໄຕ້ທຽນບູຊາພະລັດຕະນະໄຕ ແລະ ລັ່ນຄ້ອງສາມບາດ ໂດຍທ່ານຍາປ້າ ສີຈັນ ວິພາວັນ. ໃນໂອກາດນີ້ ທ່ານນາງ ພຸດມະນີວັນ ສຸນາລາດ ເລຂາພັກບ້ານ ນາຍບ້ານບ້ານນາທົ່ມ ໄດ້ຂຶ້ນກ່າວລາຍງານປະຫວັດຄວາມເປັນມາບ້ານນາທົ່ມໂດຍສັງເຂບ ແລະ ການກໍ່ສ້າງກຸຕິເນກຂຳມະປາລະມີ. ບ້ານນາທົ່ມເປັນບ້ານໜຶ່ງທີ່ມີປະຫວັດຄວາມເປັນມາຢ່າງຍາວນານພໍສົມຄວນ. ຕາມການບອກເລົ່າກ່າວຂານ, ໃນບໍລິເວນນີ້ເປັນປ່າຕຶບດົງໜາ, ປ່າເສືອດົງຊ້າງ. ຢູ່ມາມື້ໜຶ່ງ ໄດ້ມີຊາວບ້ານໃກ້ຄຽງໄດ້ເຂົ້າມາຫາຢູ່ຫາກິນ, ເກັບຜັກຫັກໜໍ່ຕາມທຳມະຊາດ ແລະ ໄດ້ພົບເຫັນຮ່ອງທີ່ມີກົກຖົ່ມເກີດລຽງລາຍຢູ່ຕາມແຄມຮ່ອງໜອງນ້ຳຢ່າງຫຼວງຫຼາຍ. ສອງຟາກຂ້າງກໍເປັນດິນຮາບພຽງ ແລະ ເໝາະສົມໃນການສັບສາວເຮັດໄຮ່ເຮັດນາ, ຈຶ່ງໄດ້ຊັກຊວນອວນກັນມາຖາກຖາງເຮັດໄຮ່ເຮັດນາ. ເລີ່ມຕົ້ນພາກັນປຸກຕູບນ້ອຍໆ ພໍເປັນທີ່ຫຼົບແດດຫຼົບຝົນ. ໃນເບື້ອງຕົ້ນມີພຽງແຕ່ເຈັດຄອບຄົວເທົ່ານັ້ນ, ຍົກຍ້າຍມາຈາກບ້ານດອນນູນຫ້າຄອບຄົວ ແລະ ບ້ານສະພັງເມິກສອງຄອບຄົວ. ໃນປີ 1908 ໂດຍການນຳພາຂອງພໍ່ຕູ້ທິດທອງຄາ ແລະ ແມ່ຕູ້ນ້ອຍ ເປັນພໍ່ແມ່ຂອງແມ່ຕູ້ຢົງໃນປັດຈຸບັນ ແລະ ເລີຍຕັ້ງຊື່ບ້ານນີ້ວ່າ ບ້ານນາທົ່ມ ຕາມຊື່ຂອງຕົ້ນໄມ້ກົກຖົ່ມນັ້ນເອງ. ປັດຈຸບັນນີ້ຂຶ້ນກັບເມືອງໄຊທານີ ມີເນື້ອທີ່ທັງໝົດ 296 ເຮັກຕາ, ມີ 654 ຫຼັງຄາເຮືອນ, 645 ຄອບຄົວ, ມີປະຊາກອນ 2891 ຄົນ, ຍິງ 1508 ຄົນ. ຊາວບ້ານນາທົ່ມມີຄວາມເຫຼື້ອມໃສສັດທາໃນພະພຸດທະສາສະໜາ, ໂດຍໄດ້ຮ່ວມກັນສ້າງສາບູລະນະວັດວາອາຮາມ, ເຊິ່ງໄດ້ສ້າງພັດທະສິມມາ, ກຸຕິພະສົງ, ສາລາ, ຫ້ອງນ້ຳ, ເດີ່ນ, ຫ້ອງຄົວກິນ ແລະ ສິ່ງປຸກສ້າງອື່ນໆ. ນອກຈາກນີ້ກໍໄດ້ປຸກສ້າງກຸຕິເນກຂຳມະປາລະມີ, ກຸຕິປະຕິບັດທຳຈຳສິນພາວະນາ ຜູ້ສັນຈອນມາຈາກທິດທັງສີ່. ກຸຕິຫຼັງນີ້ມີຂະໜາດສອງຊັ້ນ, ກວ້າງ 13 ແມັດ, ຍາວ 40 ແມັດ, ເຊິ່ງໄດ້ດຳເນີນການກໍ່ສ້າງມາແຕ່ປີ 2021 ສະໄໝທ່ານ ບຸນທະວີ ເທບສຸວັນ ເປັນນາຍບ້ານ ແລະ ການກໍ່ສ້າງກໍໄດ້ດຳເນີນມາເລື້ອຍໆ ຈົນເຖິງທ່ານນາງ ພຸດມະນີວັນ ສຸນາລາດ ນາຍບ້ານຄົນປັດຈຸບັນ. ວັດບ້ານນາທົ່ມໄດ້ສ້າງຂຶ້ນໃນປີ 1965 ເບື້ອງຕົ້ນແມ່ນສ້າງຕັ້ງຂຶ້ນທີ່ເດີ່ນໂຮງຮຽນປະຖົມສົມບູນບ້ານນາທົ່ມໃນປັດຈຸບັນ. ສ່ວນວັດປ່າອະລັນຍະວິຈິດທຳມາລາມນາທົ່ມໃນປັດຈຸບັນນີ້, ໃນເມື່ອກ່ອນແມ່ນເປັນປ່າຊ້າ. ສ່ວນຫຼາຍເປັນບ່ອນມ້ຽນຄາບອາບສົບສົ່ງສະການ ດ້ວຍການຝັງສົບຕາມບໍລິເວນໃນເຂດນີ້. ຕໍ່ມາໃນປີ 1970 ພະອາຈານມະຫາທອງຄຳ ວິຈິດຕະທຳໂມ ໄດ້ມາພົບເຫັນສິ່ງປະຕິກູນເຫຼົ່ານັ້ນ. ເພິ່ນຈຶ່ງໄດ້ຂໍແຜ່ ແລະ ເຫັນດີນຳອອກຕົນຍາດໂຍມທຸກທົ່ວໜ້າ, ໂດຍມີທ່ານ ດອກເຕີ ຫຸຍ ພົນເສນາ ເຫັນດີໃຫ້ສ້າງເຂດນີ້ເປັນວັດປ່າ ແລະ ພ້ອມສ້າງເຕົາຫຼໍ່ໃຫ້ເປັນບ່ອນຊາປະນະກິດສົບໃຫ້ຈົບງາມ. ຈາກນັ້ນ ໃນ ພ.ສ. 2516 ກົງກັບວັນທີ 13 ທັນວາ ປີ 1973 ພະອາຈານມະຫາທອງຄຳ ວິຈິດຕະທຳໂມ ນຳພາພະສົງສາມະເນນວັດອຸມົງ ແລະ ອອກຕົນຍາດໂຍມຊາວບ້ານອຸມົງ, ບ້ານນາຄຳ ແລະ ບ້ານນາທົ່ມ ສືບຕໍ່ກໍ່ສ້າງວັດແຫ່ງນີ້ເລື້ອຍມາ, ເຊິ່ງມີເນື້ອທີ່ທັງໝົດ 37.494 ຕາແມັດ, ຂຶ້ນກັບເຂດເມືອງໄຊທານີ, ກຳແພງນະຄອນຫຼວງວຽງຈັນ. ຈາກນັ້ນກໍມີເຈົ້າອະທິການວັດຫຼາຍອົງເຂົ້າມາສານຕໍ່ກໍ່ສ້າງສາສະນະສະຖານວັດປ່າອະລັນວິຈິດຕະທຳມາລາມ ດິນແດນລົດພະທຳແຫ່ງນີ້. ມາຮອດວັນທີ 2 ເມສາ ປີ 2012 ທາງອົງການຈັດຕັ້ງບ້ານ ພ້ອມດ້ວຍເຖົ້າແກ່ແນວໂຮມ ໄດ້ພ້ອມພຽງສາມັກຄີກັນ ໄປອາລາທະນານິມົນເອົາພະອາຈານ ຫຸມເພັງ ພັນທະສາໂລ ຈາກວັດໂພນຕ້ອງສະຫວາດ ເມືອງຈັນທະບູລີ ມາເປັນເຈົ້າອະທິການວັດຕໍ່ຈາກອົງທີສີ່ ເພື່ອມານຳພາພະສົງສາມະເນນ ແລະ ແມ່ຂາວ ຈຶ່ງພ້ອມພຽງສາມັກຄີກັນສືບຕໍ່ຄວາມຫວັງ, ຄວາມຕັ້ງໃຈອັນຍິ່ງໃຫຍ່ຂອງຍາທ່ານທອງຄຳ ຄືເປົ້າໝາຍການພັດທະນາພະພຸດທະສາສະໜາໃຫ້ຈະເລີນໝັ້ນຄົງຖາວອນຢູ່ນານແສນນານ, ສ້າງໂອກາດເຜີຍແຜ່ພະພຸດທະສາສະໜາ ທາງດ້ານສິນລະທຳ, ວັດທະນະທຳ, ຈະລິຍະທຳ, ຄຸນນະທຳ ແລະ ອະລິຍະທຳໄປພ້ອມໆກັນ, ສ້າງຈິດໃຈຂອງພໍ່ແມ່ປະຊາຊົນໃຫ້ປາກົດເປັນຮູບພະທຳ, ມີສັກກະຍະພາບຢ່າງແທ້ຈິງ, ຈຶ່ງໄດ້ເກີດມີກຸຕິເນກຂຳມະປາລະມີ ເພື່ອໃຊ້ເປັນບ່ອນພັກຂອງຜູ້ມາປະຕິບັດທຳຈຳສິນພາວະນາທີ່ຈອນມາຈາກທິດທັງສີ່. ກຸຕິເນກຂຳມະປາລະມີຫຼັງນີ້ລົງມືກໍ່ສ້າງມາໃນວັນທີ 8 ມັງກອນ ປີ 2021 ມີຂະໜາດກວ້າງ 13 ແມັດ, ຍາວ 40 ແມັດ, ສອງຊັ້ນ, ມູນຄ່າການກໍ່ສ້າງປະມານ 2 ຕື້ກວ່າກີບ, ຄາດວ່າຈະສ້າງສຳເລັດໃນປີ 2027 ແລະ ຈະໄດ້ເຮັດບຸນສະຫຼອງ ພ້ອມເປີດເປັນບ່ອນອົບຮົມສິນທຳຢ່າງເປັນທາງການ ໄປດ້ວຍພະລັງບຸນ. ໃນທ່າມກາງອັນເປັນສິລິມົງຄຸນນີ້, ສືບຕໍ່ພິທີທາງສາສະໜາ, ສິລະວັດນຳພາໄຫວ້ພະຮັບສິນ, ຖວາຍຍອດຊ່ອຟ້າ, ຖວາຍເຂົ້າບິນທະບາດ ແລະ ຖວາຍປັດໄຈໄຊຍະທານຕ່າງໆ ໃຫ້ແດ່ພະສົງສາມະເນນ ເພື່ອອຸທິດສ່ວນບຸນສ່ວນກຸສົນ ເຖິງດວງວິນຍານອະດີດບຸລະພາຈານ, ອະດີດເຈົ້າອະທິການວັດປ່ານາທົ່ມທັງສີ່ອົງ ທີ່ໄດ້ມໍລະນະພາບໄປແລ້ວ ຄືປູ່ລາ, ປູ່ຜິວ, ປູ່ອຳ ແລະ ພະອາຈານໂຕຍ ຕາມຮີດຄອງປະເພນີ. ພ້ອມດຽວກັນນີ້, ພະອາຈານໃຫຍ່ ມະຫາເວດ ມະເສໄນ ກໍໄດ້ເມດຕາສະແດງທຳມະເທດສະໜາກ່ຽວກັບຄວາມສຳຄັນ ແລະ ອານິສົງໃນການສ້າງຍອດຊ່ອຟ້າ. ຈາກນັ້ນກໍສືບຕໍ່ສາສະໜາພິທີຍົກຍອດຊ່ອຟ້າເຈັດຍອດຂຶ້ນເທິງເສດຖະສັດ ກຸຕິເນກຂຳມະປາລະມີ, ໂດຍມີຄະນະເຈົ້າພາບເຈົ້າສັດທາແຕ່ລະຍອດດັ່ງນີ້. ສັດທາຍອດທີໜຶ່ງ ການນຳພາກລັດ ມີສັດທາຮ່ວມກັນທັງໝົດ 18 ທ່ານ ຫຼື 18 ຄອບຄົວ. ຍອດທີໜຶ່ງ ເຊິ່ງມີຄວາມໝາຍວ່າ ສະຕິສຳໂພຊົງ. ຄືທຸກຄົນໃນໂລກນີ້ຕ້ອງມີສະຕິ, ແຕ່ຖ້າເຮົາບໍ່ມີສະຕິນີ້ ຈະລວຍບໍ່ໄດ້ດອກ. ບາງຄົນວ່າ ໂອ້ຍ ຂ້ານ້ອຍຄືບໍ່ຮັ່ງບໍ່ມີ ຄືບໍ່ລ່ຳບໍ່ລວຍ ຄືບໍ່ມີຍົດຖາບັນດາສັກເພິ່ນເດ້. ມັນຈະມີໄດ້ ສະຕິຂອງເຂົາຍັງບໍ່ມີເລີຍ. ຕື່ນເຊົ້າມາກິນເຫຼົ້າ ແລງມາຜິດກັນ ນະ ອັນນີ້ມັນບໍ່ມີສະຕິສະຕັງເລີຍ. ຂັບລົດມັນກໍບໍ່ມີສະຕິນະ ມີແຕ່ຜິດຖຽງກັນ ມີແຕ່ຈົ່ມຂວັນກັນ ມີແຕ່ດ່າກັນ ມີແຕ່ເວົ້າບຽດບຽນກັນ ມີແຕ່ໃສ່ຮ້າຍປ້າຍສີກັນ. ສະຕິເຂົາຍັງບໍ່ມີລະ ເຂົາຊິລວຍໄດ້ແນວໃດ? ຂັ້ນເລີ່ມແລກຍັງບໍ່ມີ. ຖ້າສົມມຸດເອົາຕົວຍາດໂຍມເຮົາບໍ່ມີສະຕິ ຍ່າງໄປນີ້ ພຽງແຕ່ຍ່າງໄປຊື່ໆ ເຮົາຍັງລົ້ມລະ. ແລ້ວເຮົາຊິມາຄ້ຳຄອບຄົວ ຄ້ຳວັດຄ້ຳວາ ຄ້ຳປະເທດຊາດບ້ານເມືອງໄດ້ແນວໃດ? ສະຕິເຮົາຍັງບໍ່ມີ. ສັດທາຍອດທີສອງ ກຸ່ມອານຸພາບແຫ່ງບຸນ ມີສັດທາຮ່ວມທັງໝົດ 10 ທ່ານ ຫຼື 10 ຄອບຄົວ. ຍອດທີສອງ ເຊິ່ງມີຄວາມໝາຍວ່າ ທຳມະວິຈະຍະສຳໂພຊົງ. ຄືໃຈແຍກທຳ. ເຮົາມາຢູ່ນຳກັນຫຼາຍຄົນ ຕ້ອງໃຈແຍກວ່າ ອັນນີ້ມັນດີບໍ່ ອັນນີ້ບໍ່ດີບໍ່ ອັນນີ້ມັນເປັນຫຼັກທຳຄຳສັ່ງສອນບໍ່ ອັນນີ້ມັນບໍ່ແມ່ນບໍ່. ເຮົາຕ້ອງແຍກ. ຖ້າເຮົາບໍ່ແຍກນີ້ ເຮົາແບບວ່າໃສ່ມົ້ວໄປ. ຊຸມື້ນີ້ບ້ານເຮົາ ລູກຫຼານເຮົານີ້ມົ້ວເລີຍ. ເຫັນພະຍານາກກໍໄຫວ້ ເຫັນຕົ້ນໄມ້ກໍໄຫວ້ ເຫັນຈຸມປວກກໍໄຫວ້ ເຫັນໄກ່ສາມຂາໄປນົບ ເຫັນງົວຫ້າຂາເອົາໄປບູຊາ. ຄືເຮົາບໍ່ໃຈແຍກເລີຍວ່າ ອັນນີ້ເປັນຂອງພະພຸດທະສາສະໜາ ອັນນີ້ເປັນຂອງເດຍລະຖີ ອັນນີ້ເປັນຂອງທີ່ບໍ່ແມ່ນຫຼັກພຸດທະສາສະໜາ. ເຮົາບໍ່ໄດ້ໃຈແຍກເລີຍ ເຮົາມົ້ວໄປເລີຍດຽວນີ້. ເອົາໄປເອົາມາກໍເອົາແລ້ວ ສາສະໜານັ້ນເກີດຂຶ້ນ ສາສະໜານີ້ເກີດຂຶ້ນ ທຳເຮັດໃຫ້ພະສົງສາມະເນນກໍເດືອດຮ້ອນ ບ້ານເມືອງກໍເດືອດຮ້ອນ ຕຳຫຼວດທະຫານກໍເດືອດຮ້ອນ ເຮ່ກັນໄປ. ແທນທີ່ຈະເອົາເວລານັ້ນໄປພັດທະນາປະເທດຊາດບ້ານເມືອງ ເອົາເວລານັ້ນໄປຫາຢູ່ຫາກິນ ຫາໄປເວົ້າຄວາມກັນ ເຈົ້າໜ້າທີ່ຕຳຫຼວດກໍໄປຫາໄລ່ຈັບໄລ່ຍັບ ເລີຍເຮົາບໍ່ມີການໃຈແຍກຫຼັກທຳຄຳສັ່ງສອນ ໃຈແຍກອັນດີອັນງາມ. ແມ້ແຕ່ຢູ່ກັນກິນກັນສັນ ຖ້າເຮົາບໍ່ໃຈແຍກ ເຮົາກໍອາດຈະເສຍຊີວິດໄດ້ໂດຍງ່າຍ. ອາຫານການກິນກໍຕ້ອງໃຈແຍກ ການໃຊ້ການຈ່າຍກໍຕ້ອງໃຈແຍກ ການຢູ່ການກິນ ໜ້າທີ່ຕຳແໜ່ງ ກໍຕ້ອງຮູ້ຈັກໃຈແຍກ ລະມັດລະວັງ. ເອີ້ນວ່າທຳມະວິຈະຍະ ໃຈແຍກໃນທຳ. ສັດທາຍອດທີສາມ ກຸ່ມພະລັງແຫ່ງບຸນ ມີສັດທາຮ່ວມທັງໝົດ 20 ທ່ານ ຫຼື 20 ຄອບຄົວ. ຍອດທີສາມ ເຊິ່ງມີຄວາມໝາຍວ່າ ວິລິຍະສຳໂພຊົງ. ວິລິຍະຄືຄວາມພຽນ. ລູກຫຼານເຮົາຊຸມື້ນີ້ບໍ່ມີແລ້ວຄວາມພຽນ, ຢາກໄດ້ງ່າຍ ຢາກກິນງ່າຍ ອັນນັ້ນກໍງ່າຍ. ແມ້ແຕ່ພະສົງອົງເນນສະໄໝນີ້ຄືກັນ, ເອົາແຕ່ຍາດໂຍມມາບວດຢູ່ວັດບໍ່ຄືແຕ່ກີ້. ແຕ່ກີ້ວັດປ່ານາທົ່ມນີ້ 7 ໂມງ 8 ໂມງ ໄດ້ຍິນສຽງຮ້ອງສູນແຊວ ແຊວ ແຊວ. ຜູ້ຊິວ່າອິຕິປິໂສກໍດີ ຜູ້ຊິວ່າພະຫຸງກໍດີ ຜູ້ຊິວ່າລາຊະໂຕກໍມີ ຜູ້ຊິວ່າສູດທຳມະຈັກກໍດີ ແຈນັ້ນແຈນີ້ດັງແຊວ ແຊວ ແຊວ. ດຽວນີ້ມິດອິມຊິມ ແມ່ອອກເລີຍ. ໄປຮຽນໜັງສືກໍບໍ່ຮຽນແລ້ວ ດຽວນີ້ຄວາມພຽນບໍ່ມີ ຄວາມພະຍາຍາມບໍ່ມີ ມີແຕ່ຢາກຫຼາຍ. ພະພຸດທະເຈົ້າຈຶ່ງບອກວ່າ ວິລິເຍ ທຸກຂະມະເຈຕິ ບຸກຄົນເຮົາຈະລ່ວງພົ້ນຄວາມທຸກໄດ້ກໍເພາະຄວາມພຽນ, ຈະມີຍົດຖາບັນດາສັກໄດ້ກໍເພາະຄວາມພຽນ, ຈະເປັນຜົວແກ້ວເມຍທິບໄດ້ກໍເພາະຄວາມພຽນພະຍາຍາມຢູ່ນຳກັນ, ຈະສ້າງບ້ານແປງເມືອງໄດ້ກໍເພາະຄວາມພຽນ, ຈະຮຽນໜັງສືຈົບດັອກເຕີ ປະລິນຍາຕີ ໂທ ເອກ ກໍເພາະຄວາມພຽນ. ຄວາມພຽນເປັນສິ່ງສຳຄັນ. ສັດທາຍອດທີສີ່ ກຸ່ມກັນຍາແຫ່ງທຳແຫ່ງບຸນ ມີສັດທາຮ່ວມກັນທັງໝົດ 14 ທ່ານ ຫຼື 14 ຄອບຄົວ. ຍອດທີສີ່ ເຊິ່ງມີຄວາມໝາຍວ່າ ປີຕິສຳໂພດຊົງ. ຄັນຖ້າເຮົາມີສະຕິ ມີທຳມະວິຈະຍະ ມີວິລິຍະ ປີຕິມັນຈະເກີດຂຶ້ນ ຄວາມສຸກ. ໂອ້ຍ ສຸກ ມີລູກກໍລູກດີ ມີຫຼານກໍຫຼານດີ ມີຜົວກໍຜົວດີ ມີເມຍກໍເມຍດີ ມີໜ້າທີ່ການງານດີ ທຸກຢ່າງມັນດີໝົດເລີຍ. ຄັນຖ້າເຮົາບໍ່ມີສະຕິ ບໍ່ມີຄວາມໄຈ້ແຍກ ເອົາຄ່ຳມາກໍໄປ ດຶກມາກໍມາ ຢາກໄປໃສກໍໄປ ມີຄອບມີຄົວກໍບໍ່ສົນໃຈ ມີເຈົ້ານາຍກໍບໍ່ສົນໃຈ ເຈົ້ານາຍກໍບໍ່ສົນໃຈລູກນ້ອງ ລູກນ້ອງກໍບໍ່ສົນ ປີຕິມັນຈະບໍ່ມີເລີຍ ມີແຕ່ຄວາມວຸ່ນວາຍ ຕື່ນເຊົ້າມາດ່າກັນ ແລ້ວມາຕີກັນ. ເພາະສະນັ້ນ ປີຕິຄືຄວາມສຸກ. ຖ້າເຮົາມີຂໍ້ທີໜຶ່ງ ຂໍ້ທີສອງ ກໍມີຄວາມສຸກ ສຸກໃນໜ້າທີ່ການງານ ສຸກເພາະມີຊັບ ສຸກເພາະມີຄູ່ຄອງດີ ສຸກເພາະພົ້ນໜີ້ເປັນສິນໄພ. ອັນນີ້ຄືຄວາມສຸກຂອງເຮົາທີ່ຈະມີນະ. ສັດທາຍອດທີຫ້າ ກຸ່ມຍາດຕິພີ່ນ້ອງແຫ່ງບຸນ ມີສັດທາຮ່ວມທັງໝົດເຈັດທ່ານ ຫຼື ເຈັດຄອບຄົວ. ຍອດທີຫ້າ ເຊິ່ງມີຄວາມໝາຍວ່າ ປັດສັດທິສຳໂພດຊົງ. ປັດສັດທິໝາຍເຖິງຄວາມສະຫງົບກາຍສະຫງົບໃຈ. ບາງຄັ້ງບາງຄາວ ຄວາມສະຫງົບກໍເປັນສິ່ງທີ່ປະເສີດໄດ໋. ສົມມຸດວ່າຢູ່ໃນຄອບຄົວເຮົາ ພໍ່ອອກແມ່ອອກມັນຈົ່ມຫຼາຍ ແມ່ອອກນີ້ກໍສະຫງົບໄວ້ ນິ່ງໄວ້ ກໍຖືວ່າມີຄວາມສຸກ. ບາງເທື່ອແມ່ອອກຈົ່ມມາ ພໍ່ອອກກໍນິ່ງໄວ້ ພໍ່ອອກຈົ່ມມາ ແມ່ອອກກໍນິ່ງໄວ້ ຄືຄວາມສະຫງົບ. ບາງເທື່ອເຮົາສ້າງສາຄືກັນ ຖ້າເມື່ອຍແລ້ວກໍນິ່ງສະຫງົບກາຍສະຫງົບໃຈ ມັນຈະທຳໃຫ້ເກີດປັນຍາຂຶ້ນ ຮູ້ວ່າ ສັງຂານມັນເປັນຈັ່ງໃດ ມັນມາຈັ່ງໃດ ມັນເກີດສັງຂານຂຶ້ນມາ. ເອີ້ນວ່າປັດສັດທິ ຄືຄວາມສະຫງົບກາຍ ສະຫງົບໃຈ ສະຫງົບວາຈາ ກໍທຳໃຫ້ເກີດປັນຍາເຊັ່ນກັນ. ຄືຄູບາອາຈານເພິ່ນປະຕິບັດດີປະຕິບັດຊອບ ເພິ່ນວ່າເພິ່ນສະຫງົບກາຍ ສະຫງົບໃຈ ສະຫງົບວາຈາ. ສັດທາຍອດທີຫົກ ກຸ່ມສາມັກຄີທຳ ມີສັດທາຮ່ວມກັນທັງໝົດ 25 ທ່ານ ຫຼື 25 ຄອບຄົວ. ຍອດທີຫົກ ເຊິ່ງມີຄວາມໝາຍວ່າ ສະມາທິສຳໂພດຊົງ. ສະມາທິ ສະມາທິນີ້ໝາຍເຖິງຄວາມຕັ້ງໝັ້ນ. ເຮັດຫຍັງຕ້ອງຕັ້ງໝັ້ນເດ້. ຄັນຕັ້ງໝັ້ນແລ້ວເຮັດຫຍັງກໍສຳເລັດ. ມີນິທານສະໄໝເມື່ອກ່ອນ ພໍ່ແມ່ເຄີຍເລົ່າໃຫ້ຟັງ. ເຮົາເຮັດຫຍັງນີ້ມີຄວາມຕັ້ງໝັ້ນ ແມ້ແຕ່ຂີ້ໄຮ່ກໍຍັງເກີດເປັນເສດຖີ. ແລະ ມີນິທານເລື່ອງໜຶ່ງເພິ່ນເລົ່າວ່າ ມີພໍ່ອອກຜູ້ໜຶ່ງສາຍຕຸກຕະຕາ ລາວມີຄວາມຕັ້ງໝັ້ນ ຕື່ນເດິກໆມານີ້ ປະມານ 2 ໂມງ ລາວລຸກມາໜຶ້ງເຂົ້າ ແລ້ວກໍຕ້ອງມາໄຕ້ໄຟ 2 ໂມງໄຕ້ໄຟຊຸມື້ໆ. ມື້ນັ້ນນະ ເມຍຂອງທ່ານເສດຖີລຸກຂຶ້ນມາດັງໄຟ ໄຟມັນບໍ່ລຸກເພາະຝົນໜັກ ຢ້ານຜົວຊິຮ້າຍວ່າຕົວເອງນັ້ນໜຶ້ງເຂົ້າບໍ່ທັນເວລາ. ໄປຂໍໄຕ້ທຽນຢູ່ເຮືອນໃດກໍບໍ່ໄດ້ ຝົນຕົກ ເຫັນແຕ່ເຮືອນຊາຍກຳພ້າໄຕ້ໄຟມອກໆ ໄປຂໍໄຕ້ໄຟນຳຊາຍກຳພ້າ ຂໍມາດັງໄຟ ຊາຍກຳພ້າບໍ່ໃຫ້ໄຕ້ ວ່າເຈົ້າເປັນເສດຖີ ເຈົ້າມາຂໍ ເພິ່ນບໍ່ໃຫ້. ເສດຖີເລີຍຊື້ເອົາໄຟ ຊື້ເອົາໄຟໃນມູນຄ່າແພງພໍສົມຄວນ ຈາກຄົນບໍ່ມີເງິນກາຍຄົນມີເງິນ ເພາະໄດ້ຂາຍໄຟດວງນ້ອຍໆເທົ່ານັ້ນແຫຼະ. ເພາະວ່າລາວເຮັດມາຕັ້ງແຕ່ລາວເປັນໜຸ່ມເປັນນ້ອຍ ລາວໄຕ້ໄຟມາຈົນຮອດເຖົ້າ 2 ໂມງແລ້ວລາວຕ້ອງໄຕ້. ຄືສະມາທິມີຄວາມຕັ້ງໝັ້ນ ມີຄວາມຕັ້ງໝັ້ນ ບໍ່ຫວັ່ນໄຫວຄອນແຄນ ເຮັດຫຍັງກໍຕັ້ງໝັ້ນ. ຍອດທີເຈັດ ຍອດສຸດທ້າຍ ກຸ່ມຍາດຕິທຳແຫ່ງບຸນຄົບເຄື່ອງ. ກຸ່ມຍາດຕິທຳບ້ານນາທົ່ມ, ບ້ານດອນໜູນ, ບ້ານໜອງວຽງຄຳ, ບ້ານດົງໂດກ, ບ້ານຕານວິໄສ, ບ້ານໜອງພະຍາ, ບ້ານວຽງແກ້ວ, ບ້ານໂນນແສງຈັນ, ບ້ານຫ້ວຍເຕີຍ ແລະ ບ້ານຫ້ວຍແດນເມືອງ ມີສັດທາຮ່ວມທັງໝົດ 34 ທ່ານ ຫຼື 34 ຄອບຄົວ. ຍອດທີເຈັດ ເຊິ່ງມີຄວາມໝາຍວ່າ ອຸເບກຂາ ສຳໂພດຊົງ. ອຸເບກຂານີ້ກໍເປັນສິ່ງທີ່ດີ, ບາງສິ່ງບາງຢ່າງກໍໄດ້ວາງເສີຍໄດ້. ບາງເທື່ອເປັນເຈົ້າທີ່ການວັດນີ້ ເຮົາກໍຈົ່ມຕະຫຼອດ, ໂອ້ຍ ເຮືອນຂ້ານ້ອຍຄືບໍ່ໄປເດ້, ເຮືອນຜູ້ນັ້ນຄືໄປເດ້. ພໍ່ແມ່ອອກກໍຄືກັນແຫຼະ, ຄັນນັ່ງຟັງນະ, ໂອ້ຍ ວັດອາຈານຄືບໍ່ໄປຈັກເທື່ອເນາະ, ວັດຜູ້ອື່ນຄືໄປແທ້ເນາະ, ດຽວກໍຊິຈົ່ມໃຫ້ແມ່ອອກ. ແມ່ອອກກໍຕ້ອງອຸເບກຂາ, ໂອ້ຍ ຂ້ານ້ອຍກຳລັງຊິໄປຢູ່ເດີ. ກໍເລີຍທຳໃຈເນາະ, ພວກແມ່ເຮົາກໍເລີຍທຳໃຈ. ຄູບາອາຈານຄືກັນໄດ໋, ນາຍບ້ານກໍຄືກັນ, ບາງເທື່ອກໍນາຍຄູກໍຄືກັນ, ບາງເທື່ອກໍຖືກຕຳໜິຕິຊົມ, ບາງເທື່ອກໍຖືກຍົກຍ້ອງ, ບາງເທື່ອກໍຖືກດ່າວ່າກ່າວ, ບາງເທື່ອກໍຖືກຫຼາຍໆອັນຫຼາຍໆແນວ. ຕ້ອງອຸເບກຂາ, ສິ່ງນີ້ເປັນສິ່ງສຳຄັນ. ຖ້າເຮົາໄດ້ເຮັດຕາມເຈັດຂໍ້ນີ້ ຫຼືວ່າໄດ້ຂໍ້ໃດຂໍ້ໜຶ່ງ, ເຮົາກໍມີຄວາມພົ້ນທຸກ. ນັ້ນແຫຼະຄືໂພດຊົງເຈັດ. ສະນັ້ນ, ຊາວພຸດທະສາສະນິກະຊົນທັງຫຼາຍ ໄດ້ມາຮ່ວມສ້າງໃນສາສະໜາສະຖານ ວັດປ່າອາຣັນວິຈິດທຳມາຣາມ ບ້ານນາທົ່ມແຫ່ງນີ້ແລ້ວ, ບໍ່ມີຊື່ທີ່ກຸຕິເນກຂຳມະປາລະມີ ຫຼື ຍອດຊໍຟ້າກໍຕາມ, ກໍຢ່າໄປສົນໃຈໃນເລື່ອງຊື່ເລີຍ. ໃຫ້ສົນໃຈເລື່ອງສັດທາເປັນສິ່ງສຳຄັນ. ສັດທາເຮົາມີແລ້ວ, ເຮົາບໍລິຈາກທານແລ້ວ, ເຮົາເຮັດແລ້ວ, ຊື່ໃນເມືອງມະນຸດຈະເປັນຊື່ຜູ້ໃດກໍຕາມ, ແຕ່ໃນສ່ວນອານິສົງ ທຸກຄົນຍ່ອມໄດ້ເຊັ່ນດຽວກັນ. ນອກຈາກອານິສົງຂອງການສ້າງຍອດຊໍຟ້າແລ້ວ, ຜູ້ມາຮ່ວມສ້າງເຊື່ອວ່າ ທ່ານໄດ້ຝັງຂຸມຊັບໄວ້ໃນພຸດທະສາສະໜາ, ເພາະຊັບຄືບຸນ ນີ້ໂຈນລັກເອົາໄປບໍ່ໄດ້ ແລະ ຜູ້ຝັງຂຸມຊັບໄວ້ໃນພະພຸດທະສາສະໜານີ້ ຍ່ອມໄດ້ຮັບອານິສົງໃນເບື້ອງຕົ້ນຫົກປະການຄື ໜຶ່ງ ເປັນຄົນຜູ້ທີ່ມີຜິວພັນງົດງາມ, ມີສຽງມ່ວນ, ມີໂສດຊົງງົດງາມ, ເປັນຜູ້ທີ່ມີຮູບໂສມພະນົມພັນງົດງາມ, ມີຄວາມເປັນໃຫຍ່ ແລະ ມີບໍລິວານຫຼາຍ. ສອງ ຊື່ວ່າທ່ານເປັນຜູ້ມີສ່ວນຮ່ວມໃນການສ້າງກຸຕິເນກຂຳມະປາລະມີໃຫ້ແລ້ວສົມບູນ, ມີຄວາມສວຍງາມ, ໜ້າເບິ່ງໜ້າຊົມ, ຊື່ນຕາຊື່ນໃຈໃຫ້ແກ່ຜູ້ໄດ້ມາພົບເຫັນ. ສາມ ຊື່ວ່າທ່ານໄດ້ບຸນກຸສົນທີ່ຍິ່ງໃຫຍ່ ອັນເປັນສຸພານິມິດ ໃຫ້ທ່ານໄດ້ໄປເກີດໃນສະຫວັນຫຼັງຈາກມໍລະນະການແລ້ວ. ແລະ ສີ່ ຊື່ວ່າທ່ານເປັນຜູ້ມີສັດທາບໍລິຈາກຊັບ ເພື່ອບຳລຸງພະພຸດທະສາສະໜາໃຫ້ຈະເລີນຮຸ່ງເຮືອງເຫຼືອງເຫຼື້ອມເຖິງ 5000 ພະວັດສາ.